ເມືອງໄຊເສດຖາ ສົມທົບກັບເມືອງໄຊທານີ ສ້າງຂະບວນການອະນາໄມ ແລະ ປະດັບປະດາ ເພື່ອຄຳນັບຊົມເຊີຍວັນສ້າງຕັ້ງພັກຄົບຮອບ 70 ປີ, ຕິດພັນກັບການສ້າງຂະບວນການໃຫ້ແກ່ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຂອງພັກແຕ່ລະຂັ້ນທົ່ວນະຄອນຫຼວງວຽງຈັນ. ຂະບວນອະນາໄມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ມີນາ 2025 ຜ່ານມາ, ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ວິໄລວອນ ຈັນທະລາຕີ ເຈົ້າເມືອງໄຊເສດຖາ, ພ້ອມດ້ວຍບັນດາຕາງໜ້າຫ້ອງການອ້ອມຂ້າງ, ຕາງໜ້າບັນດາກະຊວງ, ອົງການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວິໄລວອນ ຈັນທະລາຕີ ໄດ້ກ່າວວ່າ: ຂ້າພະເຈົ້າໃນນາມຕາງໜ້າຄະນະພັກອົງການປົກຄອງເມືອງໄຊເສດຖາ, ພວກເຮົາໄດ້ນຳພາບັນດາສະມາຊິກພັກ, ພະນັກງານ ແລະ ພ້ອມດ້ວຍພໍ່ແມ່ປະຊາຊົນ ແລະ ບັນດາພະນັກງານ, ທະຫານ, ຕຳຫຼວດ, ລວມທັງສະມາຊິກພັກ, ພະນັກງານຢູ່ຂັ້ນກະຊວງທີ່ມີສຳນັກງານຕັ້ງຢູ່ໃນຂອບເຂດເມືອງໄຊເສດຖາ, ພວກເຮົາໄດ້ມາຮ່ວມກັນເຕົ້າໂຮມເພື່ອອອກແຮງງານຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີໃນມື້ນີ້ເນາະ. ຖືວ່າຂະບວນການອອກແຮງງານໃນວັນເສົາຄັ້ງນີ້ ກໍຖືວ່າສະເພາະຢູ່ເມືອງໄຊເສດຖາຂອງພວກເຮົາ ກໍໂດຍປະຕິບັດຕາມແຜນຂອງຂະບວນການຄຳນັບຮັບຕ້ອນຂັ້ນນະຄອນຫຼວງວຽງຈັນ ນຳພາໂດຍທ່ານເຈົ້າຄອງນະຄອນຫຼວງວຽງຈັນເນາະ. ກໍຖືວ່າເມືອງໄຊເສດຖາພວກເຮົາມື້ນີ້ກໍໄດ້ເຕົ້າໂຮມບັນດາກຳລັງທັງມວນທັງໝົດເນາະ, ໂດຍສະເພາະກໍແມ່ນພໍ່ແມ່ປະຊາຊົນ, ອຳນາດການປົກຄອງບ້ານ ແລະ ກະສຳນັກງານຫ້ອງການຕ່າງໆ ໄດ້ມາຮ່ວມກັນເນາະ ເພື່ອອອກແຮງງານລວມຢູ່ໃນຫ້າຈຸດຫຼັກໆ ຢູ່ສະເພາະຂອບເຂດເມືອງໄຊເສດຖາຂອງພວກເຮົາ. ຄືຈຸດທີໜຶ່ງກໍແມ່ນຢູ່ເຂດບໍລິເວນຖະໜົນໄກສອນ ພົມວິຫານນີ້, ຄືວ່າພວກເຮົາກຳລັງເລີ່ມຈາກຈຸດຫໍປະຊຸມຫຼັກ 6 ຂຶ້ນໄປນີ້, ຂຶ້ນໄປຕາມຖະໜົນໄກສອນ ພົມວິຫານ ຜ່ານບ້ານຈອມມະນີ, ໂພນພະເນົາ, ໂພນເຄັງ, ໂພນສະອາດເນາະ. ແລ້ວຈຸດທີສອງກໍແມ່ນເຂດຖະໜົນ 23 ສິງຫາ, ຈຸດທີສາມກໍຢູ່ເຂດຖະໜົນກຳແພງເກົ່າເນາະ, ກໍໂດຍສະເພາະແມ່ນຢູ່ເຂດໜ້າອາຊຽນມໍ ໜ້າສຳນັກງານປົກຄອງເມືອງໄຊເສດຖາຂອງພວກເຮົາ. ຈຸດທີສີ່ກໍແມ່ນຢູ່ເຂດອ້ອມຮອບຕົວຮອບນອກເມືອງເນາະ, ເຂດຊຽງດາ. ແລະ ເຂດທີຫ້າກໍຖືວ່າຢູ່ເຂດແຖວວົງວຽນ ຕິດກັບເມືອງສີສັດຕະນາກຫັ້ນເນາະ, ວົງວຽນໂພນທານຫັ້ນ, ກໍຖືວ່າຈຸດນີ້ພວກເຮົາກໍໄດ້ລະດົມກັນມາອອກແຮງງານ. ຖືວ່າຂະບວນການອອກແຮງງານພວກເຮົານີ້ກໍຈະບໍ່ສະເພາະຈະເຮັດແຕ່ມື້ວັນສ້າງຕັ້ງພັກເທົ່ານັ້ນເນາະ, ໃນໄລຍະຕໍ່ໄປພວກເຮົາກໍກຳນົດເຂົ້າເປັນໃນແຜນວຽກ ເພື່ອເຮັດແນວໃດໃຫ້ນະຄອນຫຼວງວຽງຈັນພວກເຮົາເປັນເມືອງທີ່ສະອາດສວຍງາມ, ປະຕິບັດຕາມຄຳຂວັນ 6 ສ ຂອງນະຄອນຫຼວງວຽງຈັນວາງອອກ, ໂດຍສະເພາະກໍແມ່ນ ສ ສະອາດ. ສ່ວນຂະບວນການອອກແຮງງານຂອງເມືອງໄຊທານີ ກໍເລີ່ມແຕ່ຫໍປະຊຸມແຫ່ງຊາດເຊັ່ນດຽວກັນ, ໂດຍອອກແຮງງານລຽບຕາມຖະໜົນໄກສອນ ພົມວິຫານ ຕໍ່ໃສ່ຖະໜົນ 13 ໃຕ້.